ສະບາຍດີເດີທຸກຄົນ ສະບາຍດີອີກເທື່ອໜຶ່ງ Welcome to KNIP Channel ເນາະ. ມື້ນີ້ແບບແອັກທີບເນາະ ຖ່າຍຫຼາຍຄລິບເລີຍທຸກຄົນ. ຄລິບນີ້ມາຫາບິກປ້ອມເນາະ ບໍ່ເຈີກັນດົນ. What's up bro? ສະບາຍດີ What's up What's up ສະບາຍດີເນາະ ສະບາຍດີທຸກຄົນເດີເນາະ. ມາຫາບິກປ້ອມ KNIP ມາຫາເພື່ອນເນາະ. ເປັນຈັ່ງໃດ ບໍ່ເຫັນດົນ ໂອ້ 3-4 ເດືອນແລ້ວນີ້. ສະບາຍດີ. ເຫັນກັນຫຼ້າສຸດຢູ່ອັນນັ້ນເນາະ ຢູ່ ບາຫຼີ. ເອີ ໂອ້ ເຈີກັນຢູ່ບາຫຼີ ລືມ ໂອ້ ເຈີກັນຢູ່ບາຫຼີ ບໍ່ໄດ້ເຈີເລີຍ. ແມ່ນ ໂອ້ ມາລາວຜູ້ໃດກໍຫຍຸ້ງວຽກ. ບິກປ້ອມກໍຄືວ່າໄປຖ່າຍເພງໃໝ່ຫວາ? ແມ່ນ ອັນມື້ຄືນນີ້ໄປຖ່າຍເພງໃໝ່ມາ. ສະປອຍນະແມ່ ກັບຟີດກັບຜູ້ໃດ? ຟີດກັບໄອລ່າເນາະ ແລ້ວກໍທິນລຳພອນ. ໂອ້ ພໍດີສາມຄົນເນາະ ເພງ ຫາກໍຖ່າຍແລ້ວ. ຊິປ່ອຍເດືອນໃດ? ຄິດວ່າຄັນໄວສຸດກະກາງເດືອນ 12 ປະມານຊ່ວງກາງເດືອນ ເພື່ອເຮົາເຮັດແບບໂປຣໂມດອີ່ຫຍັງນັ້ນນີ້. ກະເພງນີ້ກະຕັ້ງໃຈເຮັດພິເສດເນາະ ກະມີສິນລະປິນມາຮ່ວມງານນຳແດ່ ແລ້ວກະເປັນອີກແນວ. ກຳກັບເອງທຸກຢ່າງ? ກະມີທີມຊ່ວຍ ໄດເຣັກເຕີ ຊ່ວຍຄິດ ແມ່ນ ປະມານ ແຊໄອເດຍກັນ. ຖືວ່າເປັນເພງໃໝ່ເນາະ. ເປັນໃດ ສະບາຍດີບໍ່? ໂອ້ ຊ່ວງນີ້ບໍ່ສະບາຍປານໃດເວີຍ. ຊ່ວງນີ້ຊັອດເດ້ ກໍເລີຍໄປ ເອົ້າ ໄປທ່ຽວມາເດ້ ໄປໃຊ້ຊີວິດມາ. ກໍ ໄປຫຼວງພະບາງ. ຫຼວງພະບາງກໍໄປ. ຊ່ວງນີ້ກໍເລື້ອຍໆ ເພງກໍບໍ່ໄດ້ເຮັດເລີຍອ້າຍກະ. ດຽວມີເພງໃໝ່ກັບກູນີ້ລະ ແຕ່ຖ້າມັນເປັນກະແສຕິກຕັອກກ່ອນ. ນັດກັນກັບແຫ້ວເນາະ. ເອົ້າ ສະຕູໂຕຢູ່ນີ້ຫວາ? ແມ່ນ ຢູ່ເທິງ. ອໍ ໄປ. ມັນກໍບໍ່ແມ່ນສະຕູຫຍັງຫຼາຍເນາະ ມັນກໍເປັນຫ້ອງຫ້ອງໜຶ່ງ ມີຕູ້ມີຄອມເທົ່ານັ້ນ. ບໍ່ ແຕ່ວ່າບິກປ້ອມນີ້ຈັດອັນນັ້ນເດ້ ໂຕເຮັດຊາເລັນອັນ 30 ເພງ 30 ມື້ 30 ເພງເນາະ ແຕ່ວ່າຍັງບໍ່ທັນແລ້ວຊ້ຳ ມັນຫາກໍ ບໍ່ ເຮົາເຮັດເປັນເດໂມ ເປັນໄກເດ້. ແມ່ນ ມັນຫາກໍຮອດມື້ທີ 22 ເນາະ ມື້ທີ 22 ແລ້ວປະມານ 5-6 ມື້ກ່ອນນີ້ແຫຼະ ເຮົາກໍຂຶ້ນມາວຽງ ແລ້ວກໍມັນກໍວຽກ ວຸ່ນໆເລີຍ ກໍບໍ່ມີເວລາເຮັດຊາເລັນ. ອາດຈະເລີ່ມເຮັດອີກ 2-3 ມື້ກ່ອນ ດຽວວ່າງວຽກແລ້ວກໍຄ່ອຍເຮັດ. ໄປຕິ ຫຼືວ່າຖ້າແຫ້ວກ່ອນຫວາ? ຂຶ້ນມາກ່ອນກໍໄດ້. ອັນນີ້ກໍຮ້ານແຟນບິກປ້ອມເນາະ. ແຟນເຮົາເນາະ. ບໍ່ທັນມີ ບໍ່ທັນມີ ປ້າຍຍັງບໍ່ໃສ່ ເຫັນຢູ່. ບໍ່ທັນມີເງິນ. ເບບີ້ກໍຢູ່ຫວາ? ເບບີ້ໄປເຮັດວຽກ ໄປເຮັດວຽກ ເບບີ້ເຮັດວຽກອອບຟິດ. ໄປຖ້າແຫ້ວເນາະ ນັດກັນກັບແຫ້ວ. ອັນນີ້ ໃຊ່ໄໝ? ຮ້ານຂາຍເຄື່ອງເນາະທຸກຄົນ. 19 ສັກເຊັດເດ້ນີ້ ເພງລິຂະສິດນີ້ ໄດ້ແຣັບໃສ່ແລ້ວນີ້ ໄດ້ແຣັບໃສ່ແລ້ວນີ້. ປິດສຽງໄດ້ຢູ່ ປິດສຽງໄດ້. ແບຣນນີ້ ແບຣນເສື້ອ. ອັນນີ້ຄໍເລັກຊັນເກົ່າແລ້ວ. 19 ສັກເຊັດ. ເຮົາຈະໄປປິດສຽງລົບກວນເນາະທຸກຄົນ ແລ້ວກໍຈະເອົາສຽງເພງຊຶມແຊກເຂົ້າ. ໂອ້ ງາມເວີຍ ສີນີ້ງາມ. ມັນສະໜັບສະໜູນໄດ້ເນາະ ຜູ້ໃດມາລາວ. ເປັນແບຣນຂອງເບບີ້ເນາະ. ໄປ ຈະເປັນແບບເຄື່ອງແຟຊັນ. ເຄື່ອງແຟຊັນ. ແລ້ວ ໄປ ໝວກເໝິກອີ່ຫຍັງມີຄົບ. ໂອ້ໂຫ ອັນນີ້ກໍເປັນຄົວເນາະ. ແມ່ນ ທາງຫຼັງເປັນເຮືອນຄົວ ບໍ່ທັນໄດ້ສັງຫຼາຍ. ພໍດີເລີຍ ສະປອຍເພງໃໝ່ເດ້. ເອົາຈັກອັນ ສະປອຍຈັກ 5 ວິເດ້ ມັນຈຶ່ງບໍ່ຕິດລິຂະສິດເດ້. ສະປອຍຫຼາຍບໍ່ໄດ້ເນາະທຸກຄົນເນາະ ຕິດລິຂະສິດເດ້. ໂອ້ ອັນນີ້ເປັນເຄື່ອງສະຕັອກເລີຍເດ້ນີ້. ອັນນີ້ເປັນສາງ ເປັນສາງ ສາງເຄື່ອງ. ໂອ້ ໃຫຍ່ເດ້ເນາະ. ວ່າຊິໄປບຸກສະຕູເຮັດຢູ່ ມື້ວັນເກີດກູໂຕບໍ່ໄປເວີຍ. ໂອ້ ມື້ນັ້ນເຮົາຖ່າຍເພງ ໄປຖ່າຍເພງຈົນຮອດ 12 ໂມງ. ອ້າຍກໍໄປເດິກໆພຸ້ນແຫຼະ. ມີເຄື່ອງ ນີ້ຫວາ ໂຮມສະຕູດິໂອຕົວນີ້. ບໍ່ທັນມີແຜ່ນສັບສອງສັບສຽງຫຍັງເນາະ. ອໍ ແຕ່ວ່າ KRK ຕົວນີ້ລຸ້ນໃໝ່ເດ້ນີ້. ບໍ່ ລຸ້ນເກົ່າ. ເກົ່າຊັ້ນບໍ່? ບໍ່ ຂອງເກົ່າຂອງອ້າຍຫັ້ນເກົ່າກວ່ານີ້ ຈຸກເຂົ້າໄປນີ້ບໍ່ເດ້ງອອກ. ລຸ້ນເກົ່າ ຊື້ມືສອງເຂົາເຈົ້າ ຊື້ເຄື່ອງເກົ່າເຂົາເຈົ້າເນາະ ເທົ່າໃດ 7000 ບາດ. ປົກກະຕິຄູ່ໜຶ່ງ 8000 ບາດນະ 8000 ກວ່າ. ເຮີ້ຍ ໝື່ນປາຍ ຄັນວ່າລຸ້ນໃໝ່ຫັ້ນ. ບໍ່ ຂອງອ້າຍຫັ້ນ 8000 ກວ່າ 16000 ສອງຄູ່ນີ້ 16000. ອັນນີ້ສອງອັນນີ້ 8000 7000. ຖືກ ມັນເກົ່າ ຊື້ມາເພາະແບບແອບເຮັດເພງເນາະ. ໂອ້ ໄມ ອ້າຍຊິໄປຊື້ນີ້ມາຢູ່. ອັນນີ້ເປັນໄມຂອງ KRK ກໍໃຊ້ດີເດ້ ໃຊ້ດີຢູ່ ມີຕົວຕັດ. ອັນນີ້ເທົ່າໃດວະ ປະມານໝື່ນຕິ? ບໍ່ ບໍ່ 8000 5000 5000 ກາງໆ 5000 ກໍຮ້ອຍກວ່າເນາະ. ຢາກໄດ້ໄມວອມຢູ່ ອ້າຍກໍ ຕົວນີ້ກີຕາຂອງແຟນເຮົາ. ນີ້ກີຕາເຮົາເອງເນາະ. ເພາະວ່າກີຕານີ້ຫຼາຍເດ້ນີ້ ເພງດັງຫຼາຍເພງເດ້ນີ້ ແຕ່ງຈາກນີ້. ມີເພງເຮົາເອງແຕ່ງແດ່ ແລ້ວກໍເພງຜູ້ອື່ນເນາະ. ກີຕາແຟນ ອັນນີ້ເຕົາລີດເນາະ. ເຕົາລີດ ອັນນີ້ອັນແວັກໃສ່ຜົມເນາະ. ອໍ ໂອ້ ຣີວິວທຸກຢ່າງເລີຍເດ້ນີ້. ໂອ້ ບຸກສະຕູເດ້ນີ້. ບເດດສະຕູວ່າ. ເທ່ຍ ເສື້ອໃໝ່ວ່າ. ໂອ້ ຊື້ມາແລ້ວໃສ່ເລີຍວ່າ. ໃສ່ເລີຍເນາະ ໜາວ. ໂອ້ ຊົງຄືກັນກັບແຮວ. ວ້າຍ ເສື້ອຄູ່ວ່າ. ເທ່ຍ ໂຕນີ້ ອ້າຍກໍຢາກໄດ້ໂຕນີ້ແຫຼະ. ເດ້ 1400 1300 1200. ບໍ່ວ່າ. ເອົານີ້ເດ້. ບໍ່ ມັນໂຕແບບຂອງອັນໄອ້ນ້ອຍໃສ່ຫັ້ນນະ. ໂອ້ຍ ມັນແພງ. ຈະເຫັນວ່າຊ່ວງນີ້ບັກປອງມັນໄດ້ໄປອິນໂດແມ່ນໄດ້ຫຍັງນະ ມັນເລີ່ມລຸ້ງ ເຫັນບໍ່? ເບິ່ງໄວ້ສະຕູມັນ ບູຊາພະຫຍັງ ເຮົາບໍ່ໄດ້ມີໃຜຄືມັນ ເບິ່ງຕິ ເນາະ. ອັນນີ້ຊອກນ້ຳຈູນຄໍເນາະ ເອົາມາແຕ່ອິນໂດ. ອ້າວ ໂອ້ ຫຼືວ່າ ໃຫ້ສະຕິກເກີ ຮາດໂບຣ ເນາະ ອັນເຄີຍໄປຂາຍກັນ ຂາຍເພງ ໃຫ້ເນາະ ຂາຍເພງຕົວນີ້ ຂາຍເພງ ຮາດໂບຣ. ໂອ້ ອ້າຍກໍບໍ່ໄດ້ໄປເຮັດຂອບຮູບຈັ່ງຊີ້ເດ້. ໂອ້ ເປັນຕາເຮັດປະ ໃບແຈ້ງໜີ້ວະ. ບໍ່ ອັນນີ້ເນື້ອເພງເນາະ ເຮົາຊິມີງານຄອນເສີດອີກປະມານທີ 28 ນີ້ ເວລາເຮົາຊິຢາກຈື່ເນື້ອເພງໃຫ້ມັນໄດ້ດີ ຕ້ອງຈົດເນາະ. ແມ່ນ ໆ ມັນຊິຊ່ວຍ ຈົດ ຈື່ໄດ້ໄວ ຂຽນເອົາ. ລືມຄືເກົ່າ. ເກືອບຈະລືມ. ໂອ້ ເພງສະໂມກນີ້ຫວາ ຄືບອກລະດູຝົນ ໄປຮ້ອງແດ່. ສາວອິນເຕີເນາະ ຮັບບໍ່ໄຫວ. ຄວາມຝັນມັນກໍຕ່າງຈາກ ເພງບໍ່ດັງເນາະ ເພິ່ນລະດູຝົນກໍເລີຍບໍ່ໄດ້ຮ້ອງ. ເພງຫຍັງ ເພງສະໂມກ. ອ້າວ ເພງຫຍັງວະ ສະໂມກ ສະໂມກລູກດຽວ. ສະໂມກ ແຍ່ ພວກກູສະໂມກລູກດຽວ ເຢ. ອັນນີ້ຕັ່ງເກົ່າເນາະ ຕັ່ງເກົ່າຂອງແຟກ ທຸກຢ່າງນີ້ເປັນຂອງແຟກ ຂ້ອຍເບິດ ມີແຕ່ຄອມກັບອັນນີ້ເນາະ ຕັ່ງນີ້ເປັນຂອງແຟກຂ້ອຍເນາະ ມັນເພແລ້ວເນາະ ຊື້ໃຫ້ໃໝ່ໄດ້ ຂອບໃຈ. ບໍ່ ໂຕອັນລຸ້ນຂອງໄອ້ນ້ອຍນະ ມັນຊື່ຫຍັງວະ ທີ່ວ່າຂອງບັກບິກກໍໃຊ້ນະ DT 7 ອອດິໂອ ໂຕໄອ້ນ້ອຍໃຊ້ນະ ໂຕໝື່ນປາຍນະ ໂຕແບບໄອ້ໂສໃຊ້ນະ. ອັນກະອອດິໂອຫັ້ນແຫຼະ ອອດິໂອຫຍັງກໍ ບໍ່ແມ່ນ DT ອີ່ຫຍັງວະ DT 70 Pro. 70 DT 70 Pro. ໂຕນັ້ນມັນແພງ ແຕ່ວ່າມັນກໍຟັງຢ່າງສຽງໄດ້ດີກວ່າ ເພາະວ່າມິກ ເຮົາຕ້ອງມິກຢູ່ຕູ້ນີ້ ແລ້ວກໍມິກໃສ່ຫູຟັງເດ້. ແມ່ນເນາະ. ໂອ້ຍ ຊາວກອກຊາວກ້າກໍຄົບເລີຍເດ້ນີ້. ໂຕນີ້ຊື້ປະມານ 9000 ເນາະ ກໍຖືວ່າ ໂອ້ ແພງ ແພງ ແພງ. ຄອມນີ້ປະມານແຕ່ 2015 ແລ້ວເນາະ ຊື້ຄອມເກົ່າ. ອ້າຍກໍຄອມເກົ່າຄືກັນແຫຼະ. 3 ລ້ານ 9 ກັບເບຍລັງໜຶ່ງເນາະ ຊື້ກັບຄົນຮູ້ຈັກ ມາວ່າຂາຍໃຫ້ເນາະ ຊື້ມາກໍເກືອບບໍ່ໄດ້ໃຊ້ ມີແຕ່ບັກແຫວໃຊ້ເນາະ ແຕ່ກີ້ຈົນມັນເພ. ໜ້າຈໍ ໂອ້ 9000 ກັບ 277 ອັນນີ້ແພງເດ້. ມັນແຮມຂອງອັນ CPU ມັນເກົ່າແລ້ວນະ ມັນຈະບໍ່ໄດ້ແຮງປານໃດ. ໃສ່ສະປອຍເພງໃໝ່ໃຫ້ຟັງແດ່ຕິ ຈັກອັນ 5 ວິເດີ ຕິດລິຂະສິດເດ້ ຈັກ 5 ວິ ຈັກ 5 ວິ. ຊ່ວງນີ້ AI ເນາະ ຊ່ວງນີ້ AI ມາ ສົມພໍເນາະ ມັນໄດ້ໄປຕ່າງປະເທດ. ແມ່ນ. ຊິໄດ້ໄປຈັ່ງຊີ້ກ່ອນ ຮະ ບາງທີຊິໄດ້ໄປຕ່າງປະເທດຄືນເດ້ ບາງທີອັນນັ້ນ ສະບາຍດີເຟສລຽກໂຕໄປຄືນ. ເອົາໃຫ້ໄຫວ້ພະຈັ່ງໃດ ໄຫວ້ແບບຫວຽດເນາະ. ເອົ້າ ຫວຽດຢືນໄຫວ້ຫວາ. ເອົ້າ ໄຕ້ຫວັນ ຈີນກໍຢືນໄຫວ້ໄດ໋ ເຂົາຢືນໄຫວ້ຈັ່ງຊີ້. ບໍ່ ຂ້ອຍຊິນົບ ນັ່ງລົງ ບໍ່ໄດ້ຢືນ. ຊິນົບມາລົງ ແຕ່ຫວຽດນາມ ເວລາງານສົບຄົນຕາຍຈັ່ງຢືນ. ອໍ ນົບຈັ່ງໃດ ນົບຈັ່ງໃດ ອໍ ລອງນົບໃໝ່ກ່ອນ. ຄັນຈາກໄປເລີຍ. ໂອເຄ. ຢ່າບາງທີ ບໍ່ເປັນຫຍັງ ນົບໂລດ. ຍັງບໍ່ ບາງທີເຮັດໄດ້ ດີຢາກໂດດເນາະ. ເຮັດໃໝ່ດູ. ເຮັດໄດ້ ເອີຍ ຍັງບໍ່ ເອົາ ນົບຕິ. ເຫັນເນາະ ຂໍເລກເດັດໆເດີ ບໍ່ໄດ້ກ່ຽວກັບງານເດ້. ບໍ່ເປັນຫຍັງ. ໄດ້ເລື່ອງຢູ່. ກໍຕິດພື້ນເນາະ ມັນກໍປົກກະຕິຕັດກະໂຫຼມັນຊິເປັນແບບນີ້ ສັບສອກສັບສຽງນີ້ຍັງບໍ່ມີ. ຊື້ອັນນີ້ມາຕິດປະມານ 4-5 ແສນກີບນີ້ແຫຼະ. ຟັງສຽງເນາະ. ຄັກເວີຍ ອ້າຍເອົາໄປຕິດເວີຍ. ເຮັດໃຫ້ສີສັນງາມ. ຊື້ຢູ່ໃສວະ ອັນປ້ອມ? ອັນນີ້ສັ່ງມາແຕ່ຈີນ ຊື້ຢູ່ລາວກໍມີ. ມັນຊື້ເທົ່າໃດ? ກໍປະມານ ໂອ້ຍ ຢາກໄປຕິດຫ້ອງນອນເວີຍ. 5 ແສນນີ້ແຫຼະເພິ່ນ. ໂອ້ຍ ຊິຖາມຊ່າງກ່ອນ. ບໍ່ ມັນຜົມມັນ ຢາກໄດ້ມາຕິດຫ້ອງເວີຍ ຊິແຕ່ງ. ມັນຖູຍາກ. ໂອ້ ເດໂມຫວານີ້? ໂອເຄເນາະ. ໄຟນອນແລ້ວຫວາ? ບໍ່ ເອົາເດໂມນີ້ແຫຼະ ມັນຈະບໍ່ຕິດລິຂະສິດ. ເອົາຮຸກນະ ເອົາຮຸກຊະ. ດຽວເຮົາປ່ອຍຟັງເນາະເພງນີ້. ເພງເນື້ອຫາຈັ່ງໃດບໍ່? ຖາມກ່ອນ ເນື້ອຫາເປັນຈັ່ງໃດ? ເພງນີ້ນີ້ເນື້ອຫາເວົ້າເຖິງຄູ່ຮັກຄູ່ໜຶ່ງເນາະ ທີ່ຮັກກັນມາດົນລະ ແລ້ວກໍເກີດຄວາມອີ່ມໂຕ ມາຮອດຈຸດໜຶ່ງທີ່ອີ່ມໂຕແລ້ວ ແລ້ວກໍຄົບກັນໄປກໍຮູ້ສຶກວ່າມີແຕ່ຜິດຖຽງກັນ ຂ້ອຍກໍເບື່ອເຈົ້າ ເຈົ້າກໍເບື່ອຂ້ອຍ ເບື່ອນິໄສກັນ ເບື່ອທຸກສິ່ງທຸກຢ່າງຫັ້ນນະ ແບບວ່າໃຜກໍເອົາໃຈຕົວເອງເນາະ ມັນກໍເລີຍວ່າ ໂອ້ ອີກບໍ່ດົນມັນກໍຕ້ອງໄດ້ເລີກກັນຫັ້ນແຫຼະ ຄວາມຮັກແບບນີ້ມັນກໍຕ້ອງເລີກກັນ. ໄປກັນບໍ່ໄດ້ແລ້ວ. ແມ່ນ ກໍເປັນຊື່ເພງວ່າກຳລັງຈະຈົບລົງເນາະ. ເລື່ອງປ້ອມ. ເລີ່ມແຕ່ງ. ຢຸດກ່ອນ ຕິດລິຂະສິດເດ້. ຮອດນີ້ຢຸດກ່ອນ. ປະມານນີ້. ຖ້າຟັງເນາະ ປະມານກາງເດືອນ 12 ປ່ອຍ. ເພງນີ້ເຮົາໄປຖ່າຍ ຫາກວ່າເທີຜ່ານ ມາວ່າ ໂອ້ຍ ຕິດລິຂະສິດ ບໍ່ໄດ້ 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 ບໍ່ໄດ້. ກໍບໍ່ຄືຈະເຮັດເນາະ ສະຕູ ກໍບໍ່ຄືຈະເຮັດຫຍັງຫຼາຍ ມັນໃຊ້ສະຕູທີມງານເນາະ ພໍໄດ້ໄປເລາະ. ບໍ່ ແຕ່ກໍເດໂມເດ້ ເດໂມເຮົາກໍຕ້ອງມີສະຕູເຮັດ. ມັນກໍພໍ ອັນນີ້ມີຂາຍບໍ່? ແຜ່ນມັນຂາຍ. ກູຢາກໄດ້ ກູໃສ່ເກີບ. ບໍ່ ບໍ່ມີ ມີຢູ່ ຢູ່ລະ ຢູ່ລາວ ຫາຊື້ເອົາປະກອບ. How much? ໂອ້ ອັງກິດເດ້. ໂອ້ ພິລຶກແທ້. 2000. ບໍ່ແພງ. 2000. ຄັກເວີຍ ເອົາໄປໄວ້ໃສ່ອັນ ວ່າຊິໄປວາງເກີບ ເພາະວ່າມັນ ອັນນີ້ວ່າຊິພົ່ນສີດຳ ມັນເຂົ້າກັບທີມເຮົາ. ມຶງເມືອໄວ້ໃສ? ຕົວນີ້ມັນເຫຼືອຈາກນັ້ນ ນັ້ນນີ້. ປະມານນີ້ເນາະ ຫ້ອງເນາະ. ເຄີຍໂພສຂາຍບາງອັນບາງສ່ວນ. ອໍ ປີປອມ ປະມານນີ້ ປະມານນີ້ເນາະ. ຕອບສະຕູ ຄົນມີຂອງເດ້ ບູຊາຫຍັງມັນກໍເລີຍດັງ. ນີ້ດັງເດ້ນີ້ ກຽມ ດັງແມ່ນ. ເອົາເພງນີ້ດັງນີ້ ໂອ້ ຫ້ອງນີ້ກໍບຶ້ມ. ແຕ່ວ່າເຮົາກໍບໍ່ໄດ້ເຮັດຫຍັງຫຼາຍ ເພາະວ່າ ໄຟລຸກ ບໍ່ ລະເບີດ ໄຟໄໝ້. ເຮືອນກໍເປັນເຮືອນເຊົ່າເນາະ ເປັນເຮືອນເຊົ່າ. ມຶງຊື້ແລ້ວ ອາດຈະຢູ່ ມຶງຊື້ ຢູ່ປີໜຶ່ງ. ໂອ້ ລວຍເນາະ ບິກປ້ອມນີ້ ໂອ້ ພິລຶກເວີຍ ເນາະ. ໂອ້ ລວຍເກີນບິກປ້ອມ ຢູ່ຫ້ວຍເຕົ່າ ຢູ່ວຽງ ຊື້ເຮືອນເປັນຫຼັງ ລວຍເກີນ. ເຮືອນນີ້ບິກປ້ອມຊື້ເດີ ແຕ່ວ່າມັນຕົວະວ່າອັນນີ້. ກໍລົງຄລິບຢູ່ຫວາ ດອກເຕີແດນ? ງຽບກິບເລີຍ. ກໍລົງຢູ່ຕອນເມືອບ້ານ. ກະຂີ້ຮ້າຍກັນເດືອນລະສອງຄລິບໄປ. ຊ່ອງຢູທູບກໍຜ່ານໄປແລ້ວເນາະ ຜ່ານໄປແລ້ວ ກໍໂອເຄໄປແລ້ວເນາະ. ແຕ່ກໍຍັງບໍ່ໄດ້ເງິນເທື່ອແມ່ນບໍ່? ແລ້ວ ໂອ້ ແຫ້ວນີ້ແຫຼະ ແຫ້ວຜ່ານແລ້ວເດ້ ແຫ້ວໄດ້ເງິນແລ້ວເດ້. ໂອ້ ຜ່ານໄປ 2 ປີ. ໂອ້ຍ ລິຂະສິດ ບໍ່ໄດ້ ບໍ່ໄດ້ ລິຂະສິດແຮງເນາະ. ລິຂະສິດບິກປ້ອມປົດໃຫ້ແລ້ວເນາະ ມັນມີເພງທີ່ຕິດລິຂະສິດ. ຫຼັງບ້ານຢູທູບມັນຂຶ້ນ ເນາະ ປະມານນີ້ແຫຼະເນາະທຸກຄົນ. ໂອ້ ບໍ່ເຫັນກັນດົນ ຄິດຮອດ ຄິດຮອດ ຄິດຮອດທີມງານເນາະ. ດຽວຖ້າໄອ້ເທ່ກ່ອນ ໄອ້ເທ່ມາກ່ອນ ໄອ້ເທ່ໄປສະຫວັນ ດຽວໄປບຸກສະຕູໄອ້ເທ່. ອັນນີ້ມັນຫາຍ ສະຕູໄອ້ເທ່ກັນແລ້ວເລີຍນີ້ ສະຕູໃໝ່. ອໍ ອັບເດດ ອັບເດດຊີວິດເດ້. ຂອບໃຈເນາະ ຂອບໃຈທຸກຄົນຄອມເມັນເຂົ້າມາວ່າໄປຖ່າຍທີມງານ. ມື້ນີ້ເຮົາກໍຖ່າຍທີມງານຫຼາຍ EP ເລີຍ. ເອົາແບບ ໂອ້ ພໍດີເຈມມາເນາະທຸກຄົນເນາະ ທີ່ເຈມມາ. ນັ່ງພື້ນນີ້ແຫຼະ ນັ່ງພື້ນນີ້ແຫຼະ bro. How are you, bro? I'm James. Oh, you James. You not good? No, I'm not good. I'm James. Who is good? My brother. Good good ແມ່ນນ້ອງຊາຍເດ້. ອັນນີ້ແມ່ນເຈມເດ້. ຖາມວ່າສະບາຍດີບໍ່? ຄັນຊິຕອບ I'm good ຂ້ອຍແມ່ນ good ກໍບໍ່ແມ່ນ. No, I'm James. Yeah, you James. ຊື່ເຈມເດ້. ຖ່າຍແລ້ວລະຫວາເພງ? ຊິມີຢູ່ສີ່ຂັ້ນຕອນ. ວັນທີ 25 ໜຶ່ງ ສອງ ສາມ ສີ່ ຊິປ່ອຍ ຂັ້ນຕອນທີໜຶ່ງ ລາຍລະອຽດເພງ. ທີ 25 ຖ່າຍ ແມ່ນ ເພງຄູ່ກຳ ຕົວທ້າຍຄູ່ກຳ ແລ້ວຊິຖ່າຍເພງອ້າຍກັບກູຕໍ່ເລີຍ. ຊື່ເພງ ພາກດຽວກັນເລີຍ ພາກຕໍ່ເລີຍ. ເອົາແຕ່ພາສາດຽວ ແຕ່ວ່າປັ່ນກະແສຕິກຕັອກ ກ່ອນ. ພາສາໄທ ເອົາແຕ່ພາສາໄທ. ບໍ່ມີໝ່ອງນັ່ງເນາະ ລາວແປໄທແປອັງກິດ. ມັນກໍບໍ່ມີໂຊຟາ. ເພາະວ່າເຈົ້າຫ່າງໄກເຮົາເຫຼືອເກີນ ເພາະວ່າຢູ່ໂຊຟາ. ອໍ ແມ່ນ ເຈົ້າຫ່າງໄກເຫຼືອເກີນ ເພາະຢູ່ໂຊຟາ. ຮັກແທ້. ອັນນີ້ບໍ່ຫ່າງໄກເດ້ນີ້ ເພາະວ່າ no ໂຊຟາເດ້. ເຈມເອົາລົດໃຫຍ່ໄປ. ຮັກແທ້ ມັກດີກວ່າເນາະ ຊື່ເພງ. ໂອ້ ເມື່ອຍ. ໄປຈັກໂມງນີ້? ລົດຕິດອະ ສາຍຜ່ານມາຕົວໃຫຍ່. ໄດ້ອອກໄປໄວເດ້ເນາະ ລົດຕິດ. ລົດຕິດອະ. ອ້າວ ຂະໜາດຍັງບໍ່ຮອດ. ຂີ່ລົດຈັກໄປເອົາບໍ່? ເຮົາກໍໄປເອົາແຕ່ຂີ່ລົດຈັກ ເພາະວ່າມັນຄົນໜ້ອຍ. ຈັກສະບາຍບໍ່? ບໍ່ ເຈມມັນເອົາລົດໃຫຍ່ໄປຖືກແລ້ວ ມີກູບນຳ ພີ່ອອງນຳດີກວ່າ. ບໍ່ ກໍເຂົາມາເລື່ອນເນາະ ໂອເຄເນາະ. ບອກໄວ້ເລີຍ ລົດຕິດ. ສິນລະປິນມີເພງຢູ່ໃນ Spotify ຢູ່ແລ້ວບໍ່? ລົມກັນເລື່ອງເພງເນາະທຸກຄົນ ບໍ່ເຫັນກັນດົນ. ເຈມເຫັນບອກ ມັນຊິມີຫຍັງ ມີເພງ. ຫຼາຍຄົນຄືຖາມນີ້ນະ ວັນເກີດກູດໂຕຄືບໍ່ໄປ? ມີໃນ Apple Music ບໍ່? ເຮົາໄປແລ້ວ. ອໍ ໂຕໄປກ່ອນລະ. ແມ່ນ. ແລ້ວກັບກ່ອນ. ກັບອອກໄປ. ມັນບໍ່ມີຕົວເສືອບົວພໍດີ. ມີເສຍບາດ. ເອົາຕົວໃດຕົວໜຶ່ງ. ເຈມໄປມາແລ້ວເນາະ. ມັນບໍ່ເຄຍເທົ່າໃດ. ແຕ່ວ່າບໍ່ໄດ້ຖ່າຍຄລິບເດ້. ມື້ນັ້ນກະວ່າຊິບໍ່ໄດ້ເຮັດຫຍັງ ກໍເລີຍຢູ່ກັບອ້າຍນ້ອງເນາະທຸກຄົນ. ຜູ້ໃດເບິ່ງຢູ່ສະຕໍຣີກໍຈະເຫັນ. ສະປອຍໜ້ອຍແມ ເພງໃໝ່ ເອົາ ຄູ່ກຳ ກູນຮ້ອງຄົນດຽວ. ມາ ໂອເຄ ປັອບ ປັອບ ຮ້ອງແນວໃດວະ? ຄັນເຈົ້າຢູ່ກັບຂ້ອຍມັນເປັນຄູ່ ຄັນເຈົ້າຢູ່ກັບຂ້ອຍມັນເປັນຄູ່ເວນຄູ່ກຳ ຖ້າຢູ່ນັ້ນນີ້ເປັນຄູ່ສ້າງຄູ່ສົມ ໃຫ້ເຈົ້າໄປໄດ້ດີ ເຈົ້າບໍ່ຕ້ອງກັງວົນວ່າຫຼັງຈາກນີ້ເຮົາຈະເປັນຈັ່ງໃດ ຖ້າເປັນມີກໍຈະໄດ້ມີເງິນທອງເພື່ອໃຫ້ເຈົ້ານັ້ນໄດ້ກັບ ເພງໃໝ່ເນາະນີ້ເນາະ ຕິດລິຂະສິດອີກແລ້ວນີ້ ຮ້ອງນີ້ກະ ເອົາ ເວົ້າໄປນຳເນາະ ຈະຂັດຈັງຫວະໜ້ອຍໜຶ່ງເດີທຸກຄົນ. ເອົາ ຕົວນີ້ມັນຊິສ້າງເຮົາເອງ ໄດ້ໆໆ ໂອ້ ເພງໃໝ່ ເພງໃໝ່. ຫຼືວ່າບາງທີມັນອາດຈະມີໂຄດເປັນຂອງເຮົາເອງ ເຮົາທຳໃສ່ໂຄດອັນດຽວ ບໍ່ແນ່ໃຈ. ຕົວນີ້ກໍເຮັດໃຫ້ມັນສ້າງອອໂຕ້ເລີຍ. ອາກາດກໍຖືວ່າເຢັນເນາະທຸກຄົນ ບໍ່ເປີດແອກະອັນນັ້ນ. ທີ່ຈິງຫ້ອງອາດຊິບໍ່ມີລະບຽງແມ່ນບໍ່? ໂອ້ ເມື່ອຍ ເມື່ອຍແຮງ ດຽວເປັນລົມກັນ. ລະບຽງແມ່ນບໍ່? ແລ້ວກໍຊິໄປໃສຕໍ່ ຖ້າເບິ່ງຄລິບໜ້າທຸກຄົນ. ຂໍງີບກ່ອນ ເມື່ອຍ. ໂອ້ ເສື້ອໃໝ່ຫວາ? ແມ່ນ ໆ ເສື້ອໄປອິນໂດຕິນີ້? ແມ່ນ ຄໍເລັກຊັນມຶກປອມເນາະ ຍັງມີເນາະ ມັນຍັງປະມານຫົກເຈັດໂຕນີ້ເນາະ. ຢູ່ເມກາຕິ? ຮະ? ຢູ່ເມກາ. ບໍ່ ຢູ່ລາວ. ເອີ ຝາກໄປ ໃຜມາລາວເນາະ ກໍເອົາໄວ້ເຜື່ອໃຜມາລາວແລ້ວກໍຢາກຊື້ຊ່ອຍເນາະ. ອໍ thank you thank you very much. ອັນນີ້ໃຫ້ອ້າຍນ້ອງນຸ່ງ. ຂອບໃຈ ຂອບໃຈ. XL ຮະ? ບໍ່ M ບໍ່? ບໍ່ນະ. ຢາກໄດ້ນ້ອຍກວ່າ ມີ ມີ ມີ. ຂອງແຫ້ວກໍ XL ອະ? ແມ່ນ ນ້ອຍໆໜຶ່ງນຸ່ງ. ເສື້ອໂຕກໍມີຕົວ ຄໍເລັກຊັນໃໝ່ ມີ ສີຂຽວ ແຕ່ວ່າຍັງບໍ່ເປີດໂຕ. ເອີ ໂອ້ ດຽວເຄນໃຫ້ພີ່ຊິໃສ່. ອໍ ວ້າ ອ້າຍຊິມາຕູ້ໂຕຢູ່. ໂອ້ ໝວກກໍງາມເນາະ. ເອົາຕົວນີ້ ບິກປ້ອມເອົາໃຫ້ ກໍຊື້ເຄື່ອງສວຍ. ຈັ່ງຊີ້ ເບິ່ງຊື່ໆຕິ. ເງິນເດືອນອອກເດ້ ຊ່ວງນີ້ເດ້. ອອກໃສ? ໂອນອັນນັ້ນເຮັດຖາດໃຫ້ແມ່ໝົດແລ້ວເດ້. ເອີ ແມ່ເສຍ ແມ່ເສຍ. ເອີ ດຽວເພງໃໝ່ມາປັງໆ. ແມ່ລາວຄືຊິສວຍເນາະ. ອາດຈະຖືກເລກ 10 ປາຍຖືກ. ເອີ ມາເຂົ້າຝັນຫວາ? ລາວມາຝັນ ບໍ່ທັນໄດ້ເລົ່າເດ້ ເລື່ອງຝັນເມືອຫວຽດ ຝັນຍັງບໍ່ທັນເລົ່າ ຈະຟັງ ເລົ່າແລ້ວບໍ່ວະ? ບໍ່. ຝັນວ່າລາວມາປ້ອນເຂົ້າ ຫຼືວ່າຊວນຢູ່ນຳ ຈັບຖ້ວຍ ໂອ້ ຊວນໄປຢູ່ນຳ ເຫັນແຕ່ຕີນນະ. ແລ້ວກໍລັນໄປປ້ອນເຂົ້າ ມັນເປັນ ບໍ່ເຫັນໜ້າແມ່ນບໍ່? ອັນຊີ້ ເປັນຕີນເລີຍ. ກູນອນເນາະ ນອນປິ່ນຫົວໄປທາງຫວາຍ ແລ້ວຫຼັບຕາຢູ່ ຮູ້ສຶກວ່າແບບມີບ່ວງມາໃສ່ປາກ ນຸ່ງຂາສັ້ນມັນໜາວ. ແລ້ວບັດນີ້ກໍເລີຍມືນຕາມາ ກໍເລີຍເຫັນ ພໍດີພໍ່ມາ ຕື່ນກໍເລີຍຍ່າງໄປຫາພໍ່ ຖາມພໍ່ວ່າ ເອີ ຕື່ນແລ້ວບໍ່? ຄາວໜຶ່ງບັດນີ້ຍ່າງມາເບິ່ງຢູ່ຕຽງ ເຫັນຖ້ວຍກັບບ່ວງປະຢູ່ຫັ້ນ ກໍເລີຍຍ່າງໄປຫາພໍ່ວ່າ ໂອ້ ແມ່ມັນປ້ອນເຂົ້າຂ້ອຍເດ້ນີ້. ກໍເລີຍບັດນີ້ກຳລັງຫັນຍ່າງຊິໄປ ອັນນີ້ກໍເບິ່ງຢູ່ກອງຕັ່ງເນາະ ກໍເຫັນຕີນ ເຫັນແຕ່ຕີນ ເຫັນແຕ່ຕີນ. ກໍເລີຍອັນນີ້ ເຫັນຈື່ຕີນແມ່ນະ ເພາະວ່າເຄີຍເບິ່ງ ລາວມັກຕັດເລັບຄົບເດ້ ກໍເລີຍເປັນແບບເປັນແປ້ວ ກໍເລີຍຈື່ຕີນລາວ ກໍເລີຍຕື່ນແລ່ນໄປຫາອີ່ພໍ່ບັດນີ້ ກໍເລີຍຕື່ນນອນເລີຍ. ຝັນ ຝັນຊ້ອນ ຝັນຊ້ອນຝັນຢູ່ອັດຕະປື ຢູ່ຫວຽດ ຕອນເມືອ ອໍ ຢູ່ຫວຽດເລີຍ ເມືອໄຫວ້ຊີເກົ່າ. ເສຍໃຈນຳ ເສຍໃຈນຳ. ຖ້າລາວມາບອກ ຖ້າລາວມາບອກເລີຍ. ເອີ ເຈົ້າເປັນ ເຮົາກໍຊິເປັນແບບເສດຖີ. ແມ່ນ ສາຍແຄມ ໝວກແລ່ນ ໝວກຫຍັງ ໝວກຫຍັງນີ້? ບໍ່ເບົາ ຢ່າງທີ່ເຂົ້າປ່ານີ້ ເຂົ້າປ່າ ມັນແຫ້ງໄວເດ້ ແຫ້ງໄວ. ເຂົ້າປ່າ ລືມເນາະ ບາບິລອນ ບາບິລອນ. ໂອ້ ໂສມໃໝ່ເລີຍວ່າເຈມ ເທ່ວ່າ ແຕ່ອ້າຍມັກມັນໃຫຍ່ກວ່ານີ້ ເບກກີ້ກວ່ານີ້. ເດ້ ບາບິລີນກໍມີນະ. ຮະ? ແບບບັອກຊີບັອກຊີ. ໃສ່ໄດ້ກໍຊື້ໃຫ້ ຖ້າໃສ່ປຸບນີ້ໄປເຮັດຂົນຕາເລີຍ ໄປເລີຍ. ແມ່ນເລີຍ ແມ່ນເລີຍ. ໂອ້ ຂອບໃຈເດີປ້ອມເດີ. ໂອເຄ ໂອເຄ ໂອເຄ. ແລ້ວມື້ໜ້າທັງສີ່ ດຽວກໍຈະເສືອ ຫາໄປຫຼິ້ນນຳ ກອງຜູ້ໃດ. ໂອເຄ ໄດ້ ໄດ້. ກອງທີ່ເກົ່າແບບໃດກໍ ກ່ອນກັບກ່ອນ ມື້ໜ້າມາຢາມໃໝ່. ໂອ້ຍ ໂອ້ຍ ໂອເຄ. ແລ້ວມື້ໜ້າຍາມໜາວມານັ່ງຢູ່ໜ້າບ້ານ. ໂອ້ ຄັກເລີຍໄດ໋ນີ້. ໄປຢາມໄອ້ເທ່ ເຂົ້າໄປສະຕູໄອ້ເທ່. ມື້ໜ້າ ມື້ໜ້າ ເພື່ອນໄອ້ເທ່ແລ້ວລວມໂຕກັນງ່າຍກວ່າ. ແມ່ນ. ຮະ ເປັນຫຍັງ? ນັ່ງນີ້ມັນໃກ້ ມັນໄປພຸ້ນ. ອັນນັ້ນສາວ PR ເຕັມເລີຍເດ້ຫັ້ນ. ຍາມເວັນ ຮ້ານເນາະທຸກຄົນ. ນັ່ງນີ້ບໍ່ ມາແຕ່ອາເມລິກາເນາະ ຜູ້ບ່າວໂສດເດີ ແນະນຳໄປຮ້ານນີ້ເລີຍ. ຕອນນັ້ນແຟນບິກປ້ອມນີ້ PR ຄັກໄດ໋ຫັ້ນ ບັກຫຼາຍໜຶ່ງ ເຄີຍໄປເທື່ອໜຶ່ງ. PR ນີ້ແປວ່າໂປຣໂມດເດ້. ແປວ່າຫຍັງວະ PR ຕົວເຕັມ. ເອົ້າ ທຸກຄົນ ເຈີກັນຄລິບໜ້າເນາະ. ຝາກຕິດຕາມພວກເຮົາແດ່. ເຈມກໍຊິປ່ອຍເພງໃໝ່ ບິກປ້ອມກໍຊິປ່ອຍ ເຮົາກໍຊິປ່ອຍເນາະ ກົບກໍຊິປ່ອຍໄວໆນີ້. ປີນີ້ໄດ້ຟັງແນ່ນອນ ແຄ່ເພງໜຶ່ງເນາະ ຫຼາຍໂປຣເຈັກທຸກຄົນ. ບາຍບາຍ ເຈີກັນຄລິບໜ້າ ບາຍບາຍ.